ນະທຸກຄົນ ຫຼັງຈາກທີ່ແມ່ເຖົ້າມາຖາງສວນນີ້ໃຫ້ແລ້ວກະ ເຮົາກໍຊິລອງມາຂຸດເບິ່ງເດ້ນີ້ ຂຸດໜານຜັກນີ້ແຫຼະ ກໍຊິລອງມາຫວ່ານເບິ່ງ. ບັດນີ້ມັນຢູ່ນີ້ ມັນລະບໍ່ແມ່ນຂີ້ດິນ ມັນລະປະປົນກັນໄປລະຫວ່າງຂີ້ດິນກັບຂີ້ຊາຍເນາະ. ເຮົາກໍມາຂຸດໄວ້ແລ້ວ ດຽວເຮົາຊິມາຫວ່ານ ເຫັນບໍ່? ເຮົາຊິມາຫວ່ານເບິ່ງ ເຮົາກຳລັງຊິປັບໜ້າດິນນີ້ແຫຼະ. ບາງທີເຮົາກໍຊິຫວ່ານ ແຕ່ວ່າແຖວນີ້ມັນເປັນດິນ ແຕ່ວ່າດິນລະຄວາມແຂງ ພີ່ນ້ອງເອີຍ ອັນເອົາຈົກມາຂຸດ ຈົກຈົນຫັກພຸ້ນແຫຼະນີ້ນະ ແຖວນີ້ນະ ເອົາສ່ວນມາຂຸດ ສ່ວນຈົນຫັກ ບໍ່ໃຫ້ເວົ້າ. ແຕ່ວ່າແມ່ເຖົ້າກໍປູກກັນເປັນຫຼຸມເປັນຫຼຸມໄປ ເຫັນບໍ່ນີ້? ແມ່ເຖົ້າປູກແມ່ນຫຍັງພຸ້ນແຫຼະ ເປັນຫຼຸມເປັນຫຼຸມ ບາງອັນກໍອອກ ບາງອັນກໍບໍ່ອອກ ເຫັນບໍ່? ນີ້ ຊຸມນີ້ອອກແລ້ວນີ້ ເຫັນບໍ່? ຕົວນີ້ອອກແລ້ວນີ້ເນາະ. ຢູ່ເດີ່ນນີ້ລາວກໍໜ້າຈະປູກແລ້ວແຫຼະ. ຄັນວ່າເຮົາມີຈົກກໍຊິຄັກຢູ່ ດຽວຊິເບິ່ງມື້ອື່ນມື້ຮືໄປຊື້ຈົກມາຂຸດເອົາ ເຫັນບໍ່? ອັນນີ້ເຫັນບໍ່ ລາວເຮັດນະ ອອກງາມຢູ່ເດ້ ເຫັນບໍ່? ເຫັນບໍ່? ສອງອັນຢູ່ນີ້ ເຫັນບໍ່? ນີ້ ອັນນັ້ນຈະແມ່ນໝາກບວບ ໝາກອັນນັ້ນຂອງລາວຫັ້ນແຫຼະ. ດຽວເຮົາໄປຊອກອັນນັ້ນ ນີ້ ນີ້ ນີ້ກໍແມ່ນ ເຫັນບໍ່ນີ້? ນີ້ ອັນຊຸມນີ້ນີ້ ເຮົາກໍຂຸດໆແລ້ວ ເຮົາກໍຊິມາຫວ່ານເບິ່ງ ແຕ່ວ່າເຮົາຊິໄປສັບໆກ່ອນທຸກຄົນ ສັບໆໆໆ ນີ້ ນີ້ ໂອ້ ອັນນີ້ກໍງາມ ມັນງາມ ເອົາມັນເລືອກຂຶ້ນນີ້ໂລດນີ້ ພຸ້ນນະ ປ້າ ອັນນັ້ນແທ້ງາມແທ້ ມັນໃກ້ຂີ້ໄກ່ເດ້ທຸກຄົນເນາະ ເຫັນບໍ່? ອຸ້ມກຸ້ມອິ້ມກິ້ມທຸກຄົນ ໂອ້ຍ ເຈນີ້ກໍຫຼາຍນີ້ ໂອ້ ໝາກແຕງບໍ່ນີ້ນະທຸກຄົນ ບໍ່ແມ່ນບໍ່? ໂອ້ ຫຼາຍຢູ່ ຫຼາຍຢູ່ ນີ້ກໍມີ ອັນຂອງແມ່ເຖົ້າເຮັດນີ້ງາມໆ ແຕ່ເບິ່ງຂອງລູກເຂີຍເຮັດຊິເປັນຈັ່ງໃດນີ້ ເຮີ ດຽວມາລໍຖ້າເບິ່ງ ບາດເຮົາສັບແລ້ວລະເດີທຸກຄົນ ບາດເຮົາສັບແລ້ວ ເຮົາອັນນັ້ນແລ້ວ ເຮົາຄ່ອຍວ່າກັນ ເອົາ ສັບກ່ອນເດີ. ເອົາ ພາທຸກຄົນມາເບິ່ງສວນຜັກ ສວນຜັກອັນເຮົາຂຸດຫັ້ນນະ ມັນເປັນແນວເດີ ມື້ວານນີ້ເຮົາກໍຂຸດແລ້ວແລ້ວນີ້ ຂຸດແລ້ວແລ້ວ ແລ້ວເຮົາກໍ ຄືເປັນບໍ່ລອງຈ່ອງຈ່ອຍແນວນີ້ວະ ຂຸດແລ້ວແລ້ວ ແລ້ວເຮົາກໍພາກັນ ໄປຫົດຜັກກ່ອນນີ້ ນີ້ ນີ້ ຫົດຜັກກ່ອນ ຫົດຜັກກ່ອນ. ນີ້ ອັນນີ້ແມ່ນ ອັນນີ້ແມ່ນໂຕແມ່ເຖົ້າປູກ ຜັກບົງຜັກບົວບໍ່ນີ້ນະ ບໍ່ແມ່ນ ໜ້າຈະເປັນໝາກອຶໝາກຟັກຂອງລາວຫັ້ນແຫຼະທຸກຄົນ. ນີ້ ຢູ່ທາງຫຼັງເຮົານີ້ກໍມີ ງາມຢູ່ເດ້ ລາວປູກນະ ນີ້ ຕົວນັ້ນກໍແມ່ນຫັ້ນນະທຸກຄົນ ນີ້ ຢູ່ຫັ້ນກໍມີນະ ແຕ່ວ່າອັນນີ້ໜານຜັກເຮົາເຮັດມື້ວານນີ້ນີ້ ເຮົາຫວ່ານໄປແລ້ວ ຜັກກາດ ແຕ່ວ່າອັນນີ້ມັນເປັນຂີ້ຫີນຊາຍ ບໍ່ຮູ້ວ່າມັນຊິໄດ້ຫຼືບໍ່ທຸກຄົນ ມັນເປັນຫີນຊາຍແໝ ຂ້ອຍລະຢ້ານມັນບໍ່ຂຶ້ນນະ ຫີນຊາຍນະ. ຫີນຊາຍນີ້ຫົດໄປເທົ່າໃດກໍມັນຊຶມແນ່ນອນທຸກຄົນເນາະ ມັນຊຶມ. ໂອ້ ຢູ່ພຸ້ນນີ້ເຖິງບໍ່ນະ? ໂອ້ ເຖິງເສີຍພຸ້ນນະ ພຸ້ນ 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 ເຫັນບໍ່ ແຈນັ້ນນະ ພຸ້ນ ຢູ່ພຸ້ນຕື່ມ ແລ້ວກໍຢູ່ນີ້ຕື່ມ ເຫັນບໍ່ນີ້ ຢູ່ນີ້ຕື່ມອັນໜຶ່ງ ແຕ່ມັນກໍດຶງໄປຕໍ່ໄດ້ຢູ່ນະ ນີ້ ຢູ່ໃສຕື່ມ ໂອ້ ຢູ່ພຸ້ນກໍບໍ່ເຖິງແລ້ວທຸກຄົນເອີຍ ມັນມີອັນນັ້ນຢູ່ພຸ້ນ. ໂອ້ ບໍ່ເຖິງ ແຕ່ວ່າຄືມີຄຸອັນໜຶ່ງຢູ່ນີ້ນະ ຄຸຕົວນີ້ ໂອ້ ຄຸຕົວນີ້ກໍໃສ່ນ້ຳບໍ່ໄດ້ທຸກຄົນເອີຍ. ເອົ້າ ສະຫຼຸບແລ້ວວ່າກະ ນີ້ໆໆ ມັນຢູ່ນີ້ນະ ສອງອັນນີ້ນະ ສອງອັນນີ້ມັນບໍ່ເຖິງນະທຸກຄົນ ສອງອັນນີ້ ມັນໜ້າຈະເຖິງຢູ່ນະເນາະ ດຽວລອງເບິ່ງກ່ອນ. ຮຽບຮ້ອຍທຸກຄົນ ຍັງເຫຼືອແຕ່ແຈນັ້ນສອງສາມອັນ ບໍ່ເຖິງກໍຊ່າງມັນດອກ. ເອົ້າ ກໍປ່ອຍນ້ຳໄຫຼຢູ່ນີ້ ເຊົ້າມື້ນີ້ກໍຮຽບຮ້ອຍ. ອັນນີ້ກໍກໍຄາ ຢາກໄດ້ເທົ່າໃດກໍມາຂຸດເອົາພຸ້ນນະ ດຽວລໍຖ້າຊຸມນັ້ນງາມຂຶ້ນ ອີກປະມານສອງສາມມື້ກໍຈະເຫັນເບ້ຍອັນເຮົາຫວ່ານຢູ່ຫັ້ນຂຶ້ນ ແລ້ວເຮົາຈະມາຖ່າຍທຳໃຫ້ເບິ່ງອີກເທື່ອໜຶ່ງກໍແລ້ວກັນເນາະ. ຄລິບນີ້ຝາກໄວ້ສ່ຳນີ້.